ຄັນຄອດນີ້ນ້ອງມິກນີ້ທຳງານໜັກເລີຍເດ້. ໂອ້ ຂ້ອຍເຫັນຫຼານຂ້ອຍດອກວ່າ ເຫັນຫຼານຂ້ອຍໄດ້ລູກ ຜົວລາວແບບ ປາດໂທ້ ຈົນບໍ່ໄດ້ນອນ. ແຕ່ເຈົ້າກໍເຄີຍໄດ້ລູກນະ ເຈົ້າກໍເຄີຍໄດ້ເນາະ. ໂດຍ. ຈັງຫວະຕອນນັ້ນອາດຈະຢູ່ນຳພໍ່ນຳແມ່ ແຕ່ຕອນນີ້ລົງຕ່າງຈາກພໍ່ແມ່ກໍ ຫ້ວຍ ເຈົ້າແຫຼະເປັນເສົາຫຼັກ ແລ່ນໜ້າແລ່ນຫຼັງ ເພາະວ່າໄດ້ລູກນ້ອຍນີ້ ໂອ້ຍ ຕົ້ມນອກຕົ້ມນ້ຳ ດັງຟືນດັງໄຟ. ສາວໝູປິເຫັນຫຼານ ຜົວຫຼານບ່າວນົງ ລຳບາກຢູ່ເດີ ພໍ່ແມ່ພີ່ນ້ອງ. ອັນນີ້ໃຄແຕ່ລົມບໍ່ແຮງ ພໍ່ແມ່ພີ່ນ້ອງ ຖ້າລົມແຮງນີ້ມັນ ນີ້ຂາດແລ້ວເນາະ. ນະ ມັນຊິເລີ່ມຂາດແລ້ວ ມັນຂາດຍ້ອນລົມນີ້ແຫຼະ ພໍ່ແມ່ພີ່ນ້ອງ ລົມແດ່ ແລ້ວກະມັນຖືກແດດ ມັນພອຍເນາະ ຖືກແດດແລ້ວມັນພອຍ. ບາງຄົນກໍວ່າ ໂອ້ຍ ນ້ອງມິກ ນ້ອງເຕີນ ຖືວ່າໄດ້ບຸນຫຼາຍແລ້ວ ທີ່ບ່າວລາວເພິ່ນເປີດຮັບບໍລິຈາກເພື່ອຊ່ອຍເຈົ້າ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມື້ນີ້ມາຢ້ຽມນ້ອງເຕີນ ພໍ່ແມ່ພີ່ນ້ອງ ບໍ່ໄດ້ມາຫາດົນ. ໂດຍ ສະບາຍດີ ສະບາຍດີ ສະບາຍດີ. ເຮັດຫຍັງຢູ່ກັນນໍ? ເປັນຈັ່ງໃດນ້ອງເຕີນ? ຢູ່ດີມີແຮງ? ຢ້ານວ່າເຈັບທ້ອງເຈັບ ຄະດີເນາະ. ວ່າ ເຫັນຊ່ວງໜຶ່ງ ເຫັນຂອງຝາກຂອງຕ້ອນບໍ່? ໂດຍ. ຜູ້ຫຼັກຜູ້ໃຫຍ່ໃຫ້ ໂອ້ຍ ຍິນດີນຳ. ເພິ່ນດີຕົນສົງສານຄອບຄົວນ້ອງນີ້ແຫຼະ ພໍ່ແມ່ພີ່ນ້ອງ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວເນາະ. ປາດໂທ້ ເນາະ ທີນີ້ກະອາກາດຮ້ອນແລ້ວເດ້ເນາະ. ໂດຍ. ເລີ່ມຮ້ອນແລ້ວ. ແມ່ລູກອ່ອນນີ້ກະບໍ່ໄດ້ເມື່ອຍບໍ່ ອາກາດຮ້ອນແບບນີ້? ບໍ່ ບໍ່ ຢ້ານວ່າແບບເມື່ອຍບາງມື້ ໄປເຮັດ ເຮັດ ເມື່ອຍ ແມ່ບໍ່ໄດ້ເຮັດ. ໂອ້ ເມື່ອຍ ຄັນເຮັດວຽກແລ້ວເມື່ອຍໂລດ. ໂດຍ. ໂອ້ຍ ເມື່ອຍໄວເນາະ. ໂອ້ ໂດຍ ໂດຍ ໂດຍ. ເພິ່ນວ່າຖ້າໄປເຮັດວຽກ ເຫັນໄປຂົນພວກຂົນເຟືອງມື້ນັ້ນເນາະ. ໂດຍ. ໄກບໍ່? ຢູ່ແຖວໃດໄປຂົນເຟືອງ ອັນ ຂົນຟືນນັ້ນນະ? ໄປເອົາຟືນຢູ່ໃສມື້ນັ້ນ? ຟືນຢູ່ພຸ້ນ. ປາດໂທ້ ບັກໄກໆເດ້ເນາະ. ໂດຍ. ເລີຍອັນ ເລີຍຫຍັງກະ ເລີຍໂຮງຮຽນໄປພຸ້ນເດ້ເນາະ. ໂດຍ ໂດຍ. ແຖວປ່ານະພຸ້ນເນາະ. ແມ່ລູກອ່ອນຫາບ ເຫັນ FC ວ່າ ໂອ້ຍ ຢ່າໃຫ້ເພິ່ນຫາບໜັກຫຼາຍເດີ ຜູ້ທ້ອງຜູ້ໄສ້ນີ້ອັນຕະລາຍເດ້ ລູກດອກອັນຕະລາຍ ລູກຕາໃນທ້ອງ. ບໍ່ມີຟືນກໍຈຳເປັນເດ້ເນາະ. ໂດຍ. ປາດໂທ້ ອັນນີ້ຂະໜາດຍັງບໍ່ທັນທ້ອງເດ້ນີ້ ຍັງບໍ່ທັນຄອດ. ຄັນຄອດນີ້ນ້ອງມິກນີ້ທຳງານໜັກເລີຍເດ້. ໂອ້ ຂ້ອຍເຫັນຫຼານຂ້ອຍດອກວ່າ ເຫັນຫຼານຂ້ອຍໄດ້ລູກ ຜົວລາວແບບ ປາດໂທ້ ຈົນບໍ່ໄດ້ນອນ. ແຕ່ເຈົ້າກໍເຄີຍໄດ້ລູກນະ ເຈົ້າກໍເຄີຍໄດ້ເນາະ. ໂດຍ. ຈັງຫວະຕອນນັ້ນອາດຈະຢູ່ນຳພໍ່ນຳແມ່ ແຕ່ຕອນນີ້ລົງຕ່າງຈາກພໍ່ແມ່ກໍ ຫ້ວຍ ເຈົ້າແຫຼະເປັນເສົາຫຼັກ ແລ່ນໜ້າແລ່ນຫຼັງ ເພາະວ່າໄດ້ລູກນ້ອຍນີ້ ໂອ້ຍ ຕົ້ມນອກຕົ້ມນ້ຳ ດັງຟືນດັງໄຟ. ສາວໝູປິເຫັນຫຼານ ຜົວຫຼານບ່າວນົງ ລຳບາກຢູ່ເດີ ພໍ່ແມ່ພີ່ນ້ອງ. ແຖມນ້ອງນີ້ກໍຕ້ອງ ນ້ອງເຕີນນີ້ກໍຕ້ອງກິນນ້ຳຮ້ອນນ້ຳອຸ່ນ ຕ້ອງອາບນ້ຳອຸ່ນພ້ອມ. ໂອ້ ໂດຍ ລຳບາກເລີຍເນາະ. ລຳບາກເລີຍ ແຕ່ກະສູ້ຄືເກົ່າ. ນີ້ໆ ລົມເດ້ນີ້ເນາະ ເລີ່ມລົມມາແລ້ວພີ່ນ້ອງ. ເຮືອນເພິ່ນກໍເພິ່ງວັບເພິ່ງວັບ. ໂຕ ອັນນີ້ໄຄແຕ່ລົມບໍ່ແຮງ ພໍ່ແມ່ພີ່ນ້ອງ ຖ້າລົມແຮງນີ້ມັນ ນີ້ຂາດແລ້ວເນາະ. ເອີ ນະ ມັນຊິເລີ່ມຂາດແລ້ວ ມັນຂາດຍ້ອນລົມນີ້ແຫຼະພີ່ນ້ອງ ລົມແດ່ ແລ້ວກະມັນຖືກແດດ ມັນພອຍເນາະ ຖືກແດດແລ້ວມັນພອຍ. ມັນພອຍ ອ່ະ ໄປພີ່ນ້ອງ ເພາະວ່າເຫັນຫຼາຍຫຼັງແຕ່ກີ້ທີ່ບ່າວນົງເຄີຍເຫັນເພິ່ນມັກເອົາອັນນີ້ມຸງ ພໍມຸງດົນໆໄປແລ້ວມັນພອຍ ຖືກແດດແຮງ ມັນພອຍແລ້ວມັນກໍເປື່ອຍໄປພີ່ນ້ອງ. ກໍເຫັນບ່າວລາວເພິ່ນເປີດຮັບບໍລິຈາກຢູ່ເດີ ໄປພີ່ນ້ອງເນາະ ແມ່ນບໍ່? ເພິ່ນເປີດຮັບບໍລິຈາກ ຖືວ່າເປັນຂ່າວດີໄປພີ່ນ້ອງ ຂ່າວດີຂອງນ້ອງເຕີນ ແລະ ນ້ອງມິກນະ ຊິໄດ້ຫຼັງໃຫຍ່ຫຼັງນ້ອຍກໍຍັງບໍ່ຮູ້ ແຕ່ວ່າຢາກໃຫ້ພໍ່ແມ່ພີ່ນ້ອງຊ່ອຍກັນນັ້ນແຫຼະ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນທາງຊ່ອງບ່າວລາວ ຫຼາຍໆຊ່ອງເນາະ ພໍ່ແມ່ພີ່ນ້ອງ. ທາງນີ້ກະບ່າວນົງກໍຢາກເປັນສະພານບຸນໃຫ້ເພິ່ນແດ່ແຫຼະ ຖ້າເປັນໄປໄດ້ ພໍ່ແມ່ພີ່ນ້ອງ ເພາະວ່າເພິ່ນກໍເປີດຮັບບໍລິຈາກ ວ່າຈະເຮັດເຮືອນໃຫ້ ພໍ່ແມ່ພີ່ນ້ອງ ຖືວ່າດີແລ້ວ ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ຍື່ນມືມາຊ່ອຍ ວ່າຊັ້ນເນາະ. ໂດຍ. ບາງຄົນກໍວ່າ ໂອ້ຍ ນ້ອງມິກ ນ້ອງເຕີນ ຖືວ່າໄດ້ບຸນຫຼາຍແລ້ວ ທີ່ບ່າວລາວເພິ່ນເປີດຮັບບໍລິຈາກເພື່ອຊ່ອຍເຈົ້າ ຖືວ່າບຸນ ເພິ່ນວ່າ ເພິ່ນວ່າ ບາງຄົນກໍ ຫ້ວຍ ບໍ່ໄດ້ເດ້ ເພິ່ນວ່າ ກໍເລີຍວ່າດີໃຈ ດີອົກດີໃຈນຳແຫຼະ ບ່າວນົງກໍບໍ່ຮູ້ວ່າຊິໄດ້ຕອນໃດເນາະ. ໂດຍ ກະຖືວ່າລໍຄອຍ ຄອຍລໍໄປຊັ້ນແຫຼະ ໄດ້ໄວກະສາທຸ ບໍ່ໄດ້ກະຢູ່ແບບນີ້ຕໍ່ ເພິ່ນວ່າ ກະຊິເຮັດຈັ່ງໃດເນາະ. ໂດຍ. ນ້ອງເຕີນກະ ຫ້ວຍ ລູກກະເລີ່ມໃຫຍ່ຂຶ້ນ ໃຫຍ່ຂຶ້ນ ຍາມຊິຄອດກະຢ້ານແຕ່ຍາມມັນຄອດ ເດືອນ 5 ເດືອນ 6 ກະ ປ້າໂຕ ຍາມເຮັດນາຊ້ຳໄປພີ່ນ້ອງ ເດືອນ 5 ເດືອນ 6 ເລີ່ມຍາມເຮັດນາໄປພີ່ນ້ອງ. ນີ້ແຫຼະຊີວິດຂອງນ້ອງເຕີນ. ທີ່ຫຼັກໆນີ້ກະ ຄັນມີແສງໂຊລາເຊວອັນໜຶ່ງ ຄືຊິດີຢູ່ເນາະ. ໄປພີ່ນ້ອງເອີຍ ກາງຄືນນີ້ບໍ່ມີແສງໂຊລາເຊວນີ້ ເຮັດຈັ່ງໃດກັນຢູ່ຊັ້ນ? ຢູ່ມືດ. ຢູ່ມືດ. ໂດຍ. ໂອ້ ຢູ່ມືດໆເລີຍ ແນວມັນບໍ່ມີໄປພີ່ນ້ອງ ມີຈັກຫຼອດກໍບໍ່ໄດ້ໃຫຍ່ ກໍພໍດີແຫຼະ. ໂຕ ຊີວິດຄອບຄົວ ພີ່ນ້ອງ ຖາມວ່າມີຄວາມສຸກບໍ່? ຖ້າມັນມີພ້ອມທຸກຢ່າງນີ້ ກໍຊິມີຄວາມສຸກຢູ່ ພີ່ນ້ອງ ແຕ່ຄືເຮົາເຫັນນັ້ນແຫຼະ ຄືຄັນຊີວິດຄືນ້ອງມິກກັບນ້ອງເຕີນ ກໍຊິລຳບາກຢູ່ ພີ່ນ້ອງ ເພື່ອຊິສູ້ຊົນຊີວິດໃໝ່ ສຳວ່າຊີວິດໃໝ່ແລ້ວນີ້ເນາະ. ໂດຍ. ເພາະວ່າຈັ່ງໃດ ແຕ່ກ່ອນຢູ່ນຳພໍ່ ອາໄສຢູ່ນຳພໍ່ນຳແມ່ ແຕ່ອັນນີ້ເຮົາລົງເຮືອນຕ່າງນີ້ ປ້າ ເພື່ອຊິສູ້ຊົນທົນໃໝ່ ບໍ່ແມ່ນເລື່ອງງ່າຍໆ. ຄັນຊິໃຫ້ເຈົ້າໄປທຳງານກັບບໍ່ ເຈົ້າຊິປະເມຍເຈົ້າໄດ້ບໍ່? ບໍ່ໄດ້. ປະໃຫ້ນ້ອງເຕີນຢູ່ຜູ້ດຽວເນາະ ບໍ່ໄດ້ແຫຼະ. ຄັນປະກໍຊິວ່າ ໂອ້ຍ ບໍ່ເບິ່ງລູກບໍ່ເບິ່ງເມຍ ເຂົາກໍຊິວ່າຈັ່ງຊີ້ແຫຼະເນາະ. ໂດຍ. ລູກເມຍທ້ອງໄສ້ກໍຊິໄປທຳງອກທຳງານ ນີ້ແຫຼະ ພີ່ນ້ອງ ມັນກໍປະບໍ່ໄດ້ ຈົນລູກນ້ອຍໃຫຍ່ອີ່ຫຼີອີ່ຫຼໍໄປແລ້ວ ຄັນຊິໄປໄດ້ກໍໄປ ພີ່ນ້ອງ. ໂຕ ເຂົ້າສານອາຫານແຫ້ງນີ້ເຮັດຈັ່ງໃດກິນ? ກິນປອງປາ. ໂອ້. ມີ ປາກະປ໋ອງທີ່ເພິ່ນໃຫ້ນະບໍ່? ໂດຍ. ປາກະປ໋ອງ ເຂົ້າສານນີ້ກິນນຳພໍ່ນຳແມ່ບໍ່ ຫຼືຈັ່ງໃດ? ປັນກັນເລີຍ. ປັນກັນແລ້ວ. ຍັງເຫຼືອສາມຊອກ. ໂອ້ ເຂົ້າສານບໍ່? ເຂົ້າ ບໍ່ ເຂົ້າເປືອກສາມຊອກ. ໂອ້ ກໍປະມານສອບເຄິ່ງ ສອບໜ້ອຍໜຶ່ງ ກໍເຄິ່ງແດ່ໄປພີ່ນ້ອງ. ສີອີກເທື່ອໜຶ່ງກໍເບິດແລ້ວ ສີອີກເທື່ອໜຶ່ງກໍເບິດແລ້ວ ໄປພີ່ນ້ອງ. ເນາະ ບ່າວນົງກໍມາຍິນດີນຳນ້ອງເພິ່ນນັ້ນແຫຼະ ໄດ້ຍິນຂ່າວດີວ່າເພິ່ນຮັບເປີດບໍລິຈາກເນາະ ໄປພີ່ນ້ອງ ກໍເລີຍຝາກຄວາມຍິນດີນຳນ້ອງເພິ່ນ ໄປພີ່ນ້ອງ. ເປັນຈັ່ງໃດກໍຂໍໃຫ້ໄດ້ເຮືອນໄວໆເດີ ນ້ອງເຕີນ ນ້ອງມິກເນາະ ໃຫ້ພອນໄຊໃຫ້ໄດ້ເຮືອນໄວໆ ໃຫ້ໄດ້ ເພາະວ່າລູກນ້ອຍເພິ່ນກະໃກ້ຊິຄອດ ໃກ້ຊິນີ້ແຫຼະ ກະຢາກໃຫ້ລູກຄອດອອກມາໄດ້ຢູ່ໃນເຮືອນເລີຍ ກໍບໍ່ຢາກໃຫ້ລູກມາຢູ່ລຳບາກແບບນີ້ ບ່າວນົງກໍອວຍໄຊພອນໃຫ້ເນາະ. ເອົາ ຂອບຂອບໃຈເດີ ໂດຍ ສະບາຍດີ. ໂອເຄ ພໍ່ແມ່ພີ່ນ້ອງ ກໍຊິໄດ້ເທົ່ານີ້ກ່ອນເດີ ບັດນີ້ແຫຼະ ສະພາບເຮືອນນ້ອງເຕີນເພິ່ນກະ ພໍ່ແມ່ພີ່ນ້ອງກໍຄືຊິເຫັນສະພາບເຮືອນນ້ອງເພິ່ນຫຼາຍຊ່ອງຢູ່ເນາະ. ບ່າວນົງກໍໄດ້ມາຖ່າຍຕອນນັ້ນຄົນທຳອິດເລີຍ ພໍ່ແມ່ພີ່ນ້ອງ ມາຖ່າຍໃຫ້ນ້ອງເພິ່ນ ນີ້ຊິໃຫຍ່ສ່ຳໃດ ພໍ່ແມ່ພີ່ນ້ອງ. ອັນນີ້ລົມບໍ່ມາແຮງຊື່ໆ ຖ້າລົມມາແຮງໆກໍ ໂຕ ຢ້ານບໍ່ລອດໄດ້ເປັນ. ນ້ຳໄປເອົາຢູ່ໃສ? ນ້ຳສ້າງບໍ່? ໂດຍ ດີ ໃສຄັກເລີຍເນາະ.